ໂພດ. ອ່ອນແທ້ຫວາ. ໂອ້ ຊາວວ່າ. ບັດນີ້ກໍເປັນແກງແລ້ວເດີພີ່ນ້ອງ ໃສ່ຈຸຕີແດ່ ໃສ່ຜັກກະລິນແລນ ແລ້ວກະເຫັດເຂັມພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍເບິ່ງຕອນນັ້ນ ປະກອບເຄື່ອງ. ຕາແຊບບໍ່ພີ່ນ້ອງ ຕາແຊບບໍ່? ພຸ້ນນະ ຢູ່ໄຮ່ຢູ່ນາພີ່ນ້ອງ ຈຸຈີລຳກະພຸກເດ້ ລົມວີໆ ແລ້ວກໍຊິມາໃສ່ ນີ້ ຜັກຂະແຍງກັບຍອດຜັກຂາພີ່ນ້ອງ ພໍດີແລ້ວເດ້ ຂ້ອຍຊີມເບິ່ງແລ້ວຮຽບຮ້ອຍພີ່ນ້ອງເອີຍ. ແກງໜໍ່ໄມ້ບົງ ໂອ້ຍ ຕອນທ່ຽງພີ່ນ້ອງ ແຊບ ແຊບແຮງ. ມາເດີພີ່ນ້ອງ ຊວນນຳຂ້ອຍຈັກຄຳສອງຄຳ. ພຸ້ນນະ ພຸ້ນນະ. ເປັນຕາກິນບໍ່ພີ່ນ້ອງ? ສຸກແລ້ວຮຽບຮ້ອຍ. ມາ ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເນາະ. ມາກິນເຂົ້າທ່ຽງນຳຂ້ອຍ ແຊບພີ່ນ້ອງ ແກງໜໍ່ໄມ້ບົງ ພຸ້ນ ປາ ແກງໃສ່ອັນນັ້ນ ຜັກຂາ ແລ້ວກະເຫັດເຂັມ ເຫັດເຂັມ ແລ້ວກະແມ່ນຫຍັງພີ່ນ້ອງ ລືມແລ້ວ ອັນຜັກຂະແຍງ ແລ້ວກະມີອັນຈຸຈີພ້ອມ. ມາພີ່ນ້ອງມາ ຈຸຈີລຳກະພຸກພີ່ນ້ອງເອີຍ ກັບເຂົ້າໜຽວໜຶ້ງແຕ່ເຊົ້າຄືເກົ່າ ເລີ່ມແຫ້ງແລ້ວແຫຼະພີ່ນ້ອງ. ມາພີ່ນ້ອງມາ ແຊບໆ ຕອນທ່ຽງ. ກືນນ້ຳລາຍກ່ອນ. ພີ່ນ້ອງເອີຍ. ນົກເຂົາກະ ຂ້ອຍຊິກິນເຂົ້າໃຫ້ມັນຄັນໂລດ. ໝາກກະຖິນອ່ອນ. ແກງເອງ ອອກລົດຊາດຫອມໆ ແລ້ວກະຫວານໆ. ເປັນໜໍ່ໄມ້ບົງ ລົດຊາດຫວານໆ ຈັກໜ່ອຍ. ຫຍາບແທ້. ແມງວັນກໍມາຕອມເດ້ພີ່ນ້ອງ ອັນໃສ່ເຫັດເຂັມທອງ. ຈັ່ງໃດດອກພີ່ນ້ອງເອີຍ ມາ ຊວນນຳຂ້ອຍຈັກຄຳ. ຍັງຮ້ອນຢູ່. ໂອ້ຍ ແມງວັນມາຕອມຫຍັງ? ຍອດລີ້ນໄມ້ທີ່ວ່າມັນອ່ອນໆ ເອົາມາເຜົາໄຟພີ່ນ້ອງ ກິນໃສ່ກັນຂົມອາລຳ. ກິນຕອນທ່ຽງ. ສ່ຜັກລິນແລນພ້ອມເດ້ພີ່ນ້ອງ ແຕ່ວ່າຂ້ອຍບໍ່ໄດ້ເບິ່ງຕອນຂ້ອຍໃສ່ ມີຜັກລິນແລນ ແລ້ວກະ ແລ້ວກະແມ່ນຫຍັງບາດນີ້ ເວົ້າກະລືມພີ່ນ້ອງເອີຍ ຈັກຊິວ່າແມ່ນຫຍັງລະ ມັນລືມກ່ອນ. ບໍ່ໄດ້ກິນດົນແລ້ວ ຜັກກະຜັກທຳມະຊາດ ຍອດລີ້ນໄມ້ອ່ອນ ກິນເຂົ້າກັນດີຕົວະພີ່ນ້ອງ ແຊບໆ. ໃສ່ຈຸຈີ ບໍ່ໄດ້ເກັບດອກກະຈຽວມາໃສ່ພີ່ນ້ອງ ດອກກະຈຽວກະປົງ. ຜັກຂາອ່ອນໆ ເຫັດເຂັມທອງລະມັນແຊບພີ່ນ້ອງເອີຍ. ສົດຮ້ອນໆ ອອກອາການເຜັດແດ່ຈັງນະ. ເລີ່ມເຜັດລະ. ອາກາດຮ້ອນເດ້ພີ່ນ້ອງ ບ້ານຂ້ອຍຝົນບໍ່ຕົກ. ສົດຮ້ອນໆ ເຫື່ອໄຫຼ. ກ້ອງກະຖ່າຍດົນບໍ່ໄດ້ພີ່ນ້ອງເອີຍ ມັນຮ້ອນ. ຍອດອ່ອນໆນີ້ພີ່ນ້ອງ ແຊບອີ່ຫຼີເດ້ ແຊບແຮງໆ ຂອງກິນຈາກທຳມະຊາດ ຜັກກະບໍ່ແມ່ນຜັກຕະຫຼາດ. ໜໍ່ໄມ້ບົງໃຫຍ່ນະພີ່ນ້ອງ ອອກຫວານໆຈັກໜ່ອຍ ມັນກະຊິແຊບ ອັນຕ່າງກັນຢູ່ກັບອັນໜໍ່ໄມ້ໄຜ່ ມັນຄົນລະລົດຊາດນະພີ່ນ້ອງ. ໜໍ່ໄມ້ອັນມັນຊິເປັນເນື້ອອ່ອນ ແລ້ວກະບໍ່ຂົມແຮງ. ເວລາຕົ້ມກະຈືດໄວເດີ ໜໍ່ໄມ້ອັນນີ້. ຫົດນ້ຳ. ຄັນບໍ່ຫົດນ້ຳກໍບໍ່ໄດ້ກິນດອກພີ່ນ້ອງເອີຍ ບ້ານຂ້ອຍມັນແຫ້ງແລ້ງຫຼາຍ ຈັ່ງນັ້ນຝົນຍັງບໍ່ໄດ້ຕົກປີນີ້ ຕົກມື້ນັ້ນກໍພໍຍິ້ມຍຳຍິ້ມຍຳພີ່ນ້ອງ ຕົກບໍ່ໄດ້ແຮງລະ. ມື້ວານນີ້ເກັບອັນໝາກແຕງຂາຍ ແຕ່ວ່າບໍ່ໄດ້ລົງຄລິບພີ່ນ້ອງ. ໝົດແລ້ວເດີ ໝາກແຕງຂ້ອຍຍັງກໍບໍ່ຫຼາຍປານນີ້ ໄດ້ 2 ລ້ານປາຍ 2 ລ້ານປາຍກີບ. ເບິ່ງຄືຊິລວຍເດີພີ່ນ້ອງ 2 ລ້ານປາຍ. ເປັນເງິນບາດ 3,000 ກວ່າບາດ. ລົງໝາກແຕງງວດນີ້ກະພໍໄດ້ໃຊ້ຢູ່ພີ່ນ້ອງ ເປັນເງິນລາວເຮົາກະພຸ້ນແຫຼະ ໄດ້ຫຼາຍເຕີບຢູ່ ແຕ່ວ່າເງິນບາດບໍ່ຫຼາຍດອກ. ຍັງຊິລົງອີກງວດໜຶ່ງ ກຳລັງຖ່າຍຄອງ ດຽວມື້ໜ້າຂ້ອຍຊິຖ່າຍຄອງໃຫ້ເບິ່ງ. ບໍ່ໄດ້ເຫັດຫູໜູມາໃສ່ພີ່ນ້ອງ ເຫັດຫູໜູມັນຊິແຊບດັ່ງນີ້ນະ. ນົກເຂົາສອງໂຕ. ອອກຫວານໆ ໝາກກະຖິນ. ຮ້ອນແຮງພີ່ນ້ອງ ອາກາດຮ້ອນກໍມາສູ່ຕອນແກງໜໍ່ໄມ້ມັນຮ້ອນ ດຽວຈັກໜ່ອຍຊິໄປອາບນ້ຳຢູ່ບໍ່ໄດ້ເດີ. ເອົາອີກຄຳໜຶ່ງ ບໍ່ໝົດພີ່ນ້ອງ ອີ່ມກ່ອນ. ແຊບແຮງ ແຕ່ວ່າກິນບໍ່ໝົດເດີພີ່ນ້ອງ ອີ່ມກ່ອນພີ່ນ້ອງເອີຍ. ຮ້ອນ ຮ້ອນຫຼາຍ. ອີ່ມແລ້ວພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ.